ໃນວັນທີ 14 ພະຈິກ ປີ 2025 ກອງບັນຊາການ ປກສ ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ໄດ້ຈັດກອງປະຊຸມສະຫຼຸບວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວາລະແຫ່ງຊາດແກ້ໄຂຢາເສບຕິດປະຈຳປີ 2025 ຂຶ້ນ, ໂດຍການເຂົ້າຮ່ວມເປັນປະທານຂອງທ່ານພັນເອກ ກອງມີ ມຽງມະນີ ຮອງເລຂາຄະນະພັກ, ຮອງຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ, ມີບັນດາຄະນະຫ້ອງ, ຄະນະກອງບັນຊາການ ປກສ ນະຄອນ, ປກສ ກຸ່ມບ້ານ ແລະ ພະນັກງານທີ່ລົງກໍ່ສ້າງຮາກຖານເຂົ້າຮ່ວມ. ໃນພິທີ ທ່ານພັນຕີ ບົວໄລ ໄຂຄຳພິທູນ ຫົວໜ້າກອງເລຂາຮາກຖານ ປກສ ນະຄອນໄກສອນ ພົມວິຫານ ໄດ້ຜ່ານບົດສະຫຼຸບວຽກງານກໍ່ສ້າງຮາກຖານການເມືອງ ຕິດພັນກັບວາລະແຫ່ງຊາດແກ້ໄຂບັນຫາຢາເສບຕິດປີ 2025 ເຊິ່ງໃນໄລຍະຜ່ານມາ ຄະນະຮັບຜິດຊອບແຕ່ລະຂັ້ນ ໄດ້ເອົາໃຈໃສ່ດ້ານວຽກງານການເມືອງແນວຄິດຢ່າງເປັນປົກກະຕິ, ອົບຮົມການເມືອງແນວຄິດໃຫ້ສະມາຊິກພັກແຕ່ລະຂັ້ນ ຈົນເຖິງພະນັກງານຮາກຖານ ໃຫ້ມີຄວາມອຸ່ນອຽນ, ທຸ່ນທ່ຽງ, ມີຫຼັກໝັ້ນ, ມີສະຕິຕໍ່ການຈັດຕັ້ງ, ຕິດພັນກັບການເຄື່ອນໄຫວວຽກງານວິຊາສະເພາະ, ຕິດຕາມກວດກາການເໜັງຕີງຂອງພົນລະເມືອງໃນແຕ່ລະບ້ານ, ໂດຍສະເພາະຄົນເພີ່ມ, ຄົນຫຼຸດ, ການມາພັກເຊົາຊົ່ວຄາວຂອງຄົນລາວ, ຄົນຕ່າງປະເທດ ທີ່ມາເຮັດວຽກ ແລະ ມາເຮັດທຸລະກິດຕ່າງໆ. ຜ່ານມາມີຄົນເພີ່ມ 312 ຄົນ, ຄົນຫຼຸດ 85 ຄົນ, ຈາກ 22,861 ຄອບຄົວໃນ 67 ບ້ານ. ຄົນຕ່າງປະເທດທີ່ມາພັກເຊົາ ແລະ ເຮັດວຽກມີ 584 ຄົນ, ຍິງ 219 ຄົນ. ວຽກງານຄຸ້ມຄອງອາຊີບ ແລະ ພາຫະນະພິເສດ ກຳໄດ້ຈຸດຫຼໍ່ແຫຼມທີ່ອາດຈະເກີດຄວາມສ່ຽງຕໍ່ການເກີດປາກົດການຫຍໍ້ທໍ້ໄດ້ໃນສັງຄົມ ເປັນຕົ້ນ ບັນຫາມົ້ວສຸມ ແລະ ຄ້າຂາຍຢາເສບຕິດ, ບັນຫາລັກຊັບ ແລະ ອື່ນໆ, ເຊິ່ງຜ່ານມາສາມາດກັກເປົ້າໝາຍຄ້າຂາຍຢາເສບຕິດປະເພດຢາບ້າ, ກະທ່ອມ, ຄໍລາເຈນ ໄດ້ຈຳນວນ 15 ຄົນ, ຍິງ 6 ຄົນ, ເປົ້າໝາຍມົ້ວສຸມສານເສບຕິດປະເພດຕ່າງໆ ຈຳນວນ 84 ຄົນ, ຍິງ 23 ຄົນ, ລັກຊັບພົນລະເມືອງ 14 ຄົນ, ຍິງ 1 ຄົນ, ຄໍເຊັນເຕີ 9 ຄົນ, ຄາດຕະກຳ 1 ຄົນ, ລັກເຂົ້າເມືອງຜິດກົດໝາຍ 2 ຄົນ ແລະ ໄດ້ສຶກສາອົບຮົມເປົ້າໝາຍຂາຍເກມອອນລາຍ ເຊີ 54 ຄົນ, ກິນເຫຼົ້າກິນເບຍ ເປີດເພງສຽງດັງ 22 ຄົນ, ຍິງ 7 ຄົນ. ພ້ອມນີ້ກໍໄດ້ແລກປ່ຽນຄຳຄິດຄຳເຫັນຕໍ່ກັບການຈັດຕັ້ງປະຕິບັດວຽກງານວິຊາສະເພາະໃນໄລຍະຜ່ານມາ ເປັນຕົ້ນ ວຽກງານກວດກາຄຸ້ມຄອງສຳມະໂນຄົວ, ວຽກງານກໍ່ສ້າງບ້ານ, ປ້ອງກັນຄວາມສະຫງົບດີ, ວຽກງານຄຸ້ມຄອງອາຊີບ ແລະ ພາຫະນະພິເສດ, ການຄຸ້ມຄອງສະຖານທີ່ບັນເທີງ, ການແກ້ໄຂບັນຫາມົ້ວສຸມຢາເສບຕິດຕ່າງໆ, ວຽກງານ ປກສ ກຸ່ມບ້ານ, ປກສ ບ້ານ. ຈາກນັ້ນ, ໃນພິທີກໍໄດ້ຜ່ານຂໍ້ຕົກລົງຂອງກອງບັນຊາການ ປກສ ແຂວງສະຫວັນນະເຂດ ເລກທີ 1006/ປກສ ຂສ ລົງວັນທີ 21 ຕຸລາ ປີ 2025 ວ່າດ້ວຍການຖອນພະນັກງານກໍ່ສ້າງຮາກຖານ ປກສ ແຂວງ. ໃນນີ້ໄດ້ຖອນນາຍຕຳຫຼວດທີ່ລົງກໍ່ສ້າງຮາກຖານການເມືອງຢູ່ ປກສ ນະຄອນໄກສອນ ພົມວິຫານ ກັບໄປປະຕິບັດໜ້າທີ່ຢູ່ກົມກອງເກົ່າ ຈຳນວນ 10 ສະຫາຍ. ໂອກາດດຽວກັນນີ້, ປະທານກອງປະຊຸມກໍໄດ້ມີຄຳເຫັນໂອ້ລົມ ພ້ອມທັງສະແດງຄວາມຍ້ອງຍໍຊົມເຊີຍຕໍ່ກັບຜົນງານທີ່ເຮັດໄດ້ໃນໄລຍະຜ່ານມາ ແລະ ຈົ່ງສືບຕໍ່ປະຕິບັດວຽກງານການເມືອງແນວຄິດຢ່າງເປັນປົກກະຕິ, ສືບຕໍ່ປະຕິບັດວຽກງານວິຊາສະເພາະທີ່ຖອດຖອນໄດ້ ນຳໄປຈັດຕັ້ງປະຕິບັດຢູ່ກົມກອງຂອງຕົນໃຫ້ເກີດດອກອອກຜົນ ເພື່ອສຳເລັດຕາມທີ່ການເມືອງທີ່ໄດ້ຮັບການມອບໝາຍ.